ໂອເຄ ສະບາຍດີນ້ອງໆທຸກຄົນເນາະ. ມື້ນີ້ເລົາຊື່ຈະພາທຸກຄົນມາຮຽນຕໍ່ບົດທີ 3 ເນາະ ກ່ຽວກັບປຶ້ມ HSK 1 ເນາະ ບົດທີ 3. ຫົວບົດຂອງມັນອ່ານວ່າ 你叫什麼名字？你叫什麼名字？你叫什麼名字？ ແປວ່າ ເຈົ້າຊື່ຫຍັງ? 你叫什麼名字？ ເຈົ້າຊື່ຫຍັງ? ໂອເຄ ແລ້ວເຮົາມາເບິ່ງຢູ່ນີ້ 熱身 ຕົວນີ້ ເຂົາເຈົ້າເວົ້າແນວໃດ? 給下面的詞語選擇對應的圖片。給下面的詞語選擇對應的圖片 ແປວ່າ ຈົ່ງເລືອກເອົາຄຳສັບທີ່ສອດຄ່ອງກັບຮູບພາບລຸ່ມນີ້. ໂອເຄ ແລ້ວເຮົາມາເບິ່ງຄຳສັບ ຢູ່ນີ້ມັນຈະມີຫົກຮູບພາບເນາະ ກໍມີຫົກຄຳສັບ. ເຮົາມາເບິ່ງຄຳສັບຕົວທີໜຶ່ງ ອ່ານວ່າ 中國 中國 ແປວ່າ ປະເທດຈີນ 中國. ຕໍ່ມາຄຳສັບທີສອງ 美國 美國 ແປວ່າ ປະເທດອາເມລິກາ 美國. ຕໍ່ມາຄຳສັບທີສາມ 中國人 中國人 ແປວ່າ ຄົນຈີນ. ຕໍ່ມາຄຳສັບທີສີ່ 美國人 美國人 ແປວ່າ ຄົນອາເມລິກາ. ຕໍ່ມາຄຳສັບທີຫ້າ 老師 老師 ແປວ່າ ຄູ ຫຼືວ່າ ອາຈານ. ຕໍ່ມາຄຳສັບສຸດທ້າຍ ຄຳສັບທີຫົກ 學生 學生 ແປວ່າ ນັກຮຽນ. ແລ້ວເຮົາມາເບິ່ງຄຳສັບທີໜຶ່ງ 中國 ມັນຈະກົງກັບຮູບພາບຕົວໃດ? ສອດຄ່ອງກັບຮູບພາບຕົວໃດ? ແນ່ນອນວ່າຕ້ອງເປັນຮູບພາບສີ່ແມ່ນບໍ່? ເພາະວ່າເປັນທຸງຂອງປະເທດຈີນ. ສະນັ້ນ 中國 ມັນຈະເປັນຮູບພາບສີ່. ໂອເຄ ຮູບພາບສີ່. ຕໍ່ມາເຮົາມາເບິ່ງຄຳສັບທີສອງ 美國 美國 ສອດຄ່ອງກັບຮູບພາບຕົວໃດ? ແນ່ນອນວ່າຕ້ອງເປັນຮູບພາບດີແມ່ນບໍ່? ເພາະວ່າເປັນທຸງຂອງປະເທດອາເມລິກາ. ໂອເຄ ຮູບພາບດີເນາະ 美國 美國. ຕໍ່ມາເຮົາມາເບິ່ງຄຳສັບທີສາມ 中國人 中國人 ເຮົາມາສັງເກດຢູ່ນີ້ ຮູບພາບ A ຈະເປັນມີຜູ້ຍິງຜູ້ໜຶ່ງຖືປຶ້ມ ແລະ ກຳລັງສອນໜັງສືເນາະ ແລ້ວກໍຮູບພາບ B ມັນຈະມີນັກຮຽນຫຼາຍໆຄົນ ຖ່າຍຮູບຮ່ວມກັນເນາະ ແລ້ວກໍຕໍ່ມາຮູບພາບ C ກັບ D ແມ່ນເຮົາໄດ້ແລ້ວ ຍັງເຫຼືອແຕ່ຮູບພາບ A B E F ແລ້ວເຮົາມາສັງເກດ ແນ່ນອນວ່າຮູບພາບ E ມັນກໍບໍ່ແມ່ນຄົນຈີນຢູ່ແລ້ວ ສະນັ້ນ ຂໍ້ຮູບພາບ F ນີ້ມັນຈຶ່ງສອດຄ່ອງກັບຄຳສັບທີສາມ 中國人. ໂອເຄ ສະນັ້ນຄຳສັບທີສາມນີ້ຈະເປັນສອດຄ່ອງກັບຮູບພາບ F 中國人. ໂອເຄ ຕໍ່ມາເຮົາມາເບິ່ງຄຳສັບທີສີ່ 美國人 美國人 ແປວ່າຄົນອາເມລິກາ. ແລ້ວມັນຈະສອດຄ່ອງກັບຮູບພາບຕົວໃດ? ແນ່ນອນວ່າຕ້ອງເປັນຮູບພາບ E ແມ່ນບໍ່? ເພາະວ່າເປັນຄົນອາເມລິກາ. ໂອເຄ ໂອເຄ ຮູບພາບ E 美國人. ໂອເຄ ຕໍ່ມາເຮົາມາເບິ່ງ ເຫຼືອແຕ່ສອງຄຳສັບ ກໍຍັງເຫຼືອແຕ່ສອງຮູບ ແລ້ວເຮົາມາເບິ່ງ 老師 老師 ກົງກັບຮູບພາບຕົວໃດ? ແນ່ນອນວ່າຕ້ອງເປັນຮູບພາບ A ແມ່ນບໍ່? ເພາະວ່າມີຜູ້ຍິງຜູ້ໜຶ່ງຖືປຶ້ມ ລາວກຳລັງສອນໜັງສື ສະນັ້ນເປັນຮູບພາບ A. ໂອເຄ ຮູບພາບ A ເນາະ 老師 ຮູບພາບ A. ຕໍ່ມາຄຳສັບສຸດທ້າຍ 學生 學生 ມັນຈະເປັນຮູບພາບຕົວໃດ? ແນ່ນອນວ່າຕ້ອງເປັນຮູບພາບ B ເພາະວ່າມີນັກຮຽນຫຼາຍຄົນທີ່ວ່າຖືປຶ້ມ ແລ້ວກໍຖ່າຍຮູບລວມກັນເນາະ. ໂອເຄ 學生 ກົງກັບຮູບພາບ B. ໂອເຄ ກົງກັບຮູບພາບ B ເນາະ. ໂອເຄ ອັນນີ້ກໍແມ່ນໃຫ້ເຮົາເລືອກຄຳສັບທີ່ສອດຄ່ອງກັບຮູບພາບເນາະ. ໂອເຄ 好的，大家跟老師讀一遍這些生詞。好，第一個生詞，中國，中國，美國，美國，中國人，中國人，美國人，美國人，老師，老師，學生，學生。好的，讀得很好。ໂອເຄ ແລ້ວພວກເຮົາມາເບິ່ງຂໍ້ທີໜຶ່ງ 課文一 課文 ບົດສົນທະນາ 課文一 在學校 ຢູ່ໂຮງຮຽນ在学校。好的，我们来看一下课文一的生词。ໂອເຄ ເຮົາມາເບິ່ງຄຳສັບທີ່ຢູ່ໃນບົດສົນທະນາທີໜຶ່ງນີ້ເນາະ, ມັນຈະມີຢູ່ສີ່ຄຳສັບ. ເຮົາມາເບິ່ງຄຳສັບທີໜຶ່ງນຳກັນເລີຍ. ຄຳສັບທີໜຶ່ງ 叫 ອ່ານວ່າ 叫 叫 叫 ຄຳນີ້ແປວ່າຊື່ ຫຼືວ່າເອີ້ນ ຫຼືວ່າເອີ້ນວ່າ. ໂອເຄ ຕໍ່ມາຄຳສັບທີສອງ 什么 什么 ແປວ່າຫຍັງ 什么 ຫຍັງ. ຕໍ່ມາຄຳສັບທີສາມນີ້ 名字 名字 ແປວ່າຊື່. ຕໍ່ມາຄຳສັບສຸດທ້າຍ ຄຳສັບທີສີ່ 我 我 ແປວ່າຂ້ອຍ. ແລະ ຢູ່ໃນນີ້ຈະມີຄຳສັບທີ່ເອີ້ນວ່າເປັນຊື່ຂອງຄົນ ໜຶ່ງຄຳ ກໍຄື 李月 李月 ຈະເປັນຊື່ຂອງຄົນເດີ 李月 ຊື່ 李月. ໂອເຄ ແລ້ວເຮົາມາເບິ່ງຄຳສັບສີ່ຄຳ ເຮົາກໍຮູ້ຄວາມໝາຍແລ້ວ. ໂອເຄ 老师ຈະພາທຸກຄົນມາອ່ານອີກເທື່ອໜຶ່ງເນາະ. 好的，大家跟老师读这些生词哈，读四个生词。好的，一二三，开始。叫 叫 什么 什么 名字 名字 我 我。好的，读得不错啊，读得很好。好，我们来看课文。ໂອເຄ ແລ້ວພວກເຮົາມາເບິ່ງບົດສົນທະນານຳກັນ. 课文一 有 A 和 B，他们说什么呢？谈什么呢？好的，我们来看。ໂອເຄ ພວກເຮົາມາເບິ່ງວ່າ A ກັບ B ເຂົາເຈົ້າຈະລົມກັນຫຍັງເນາະ. ໂອເຄ ມາເບິ່ງນຳກັນ. A ຖາມວ່າ 你叫什么名字？ B ຈະຕອບວ່າ 我叫李月。A 你叫什么名字？ ເຈົ້າຊື່ຫຍັງ? B ຕອບວ່າ 我叫李月。 ຂ້ອຍຊື່ 李月。ໂອເຄ A 你叫什么名字？ B 我叫李月。 ສະນັ້ນ ເວລາທີ່ມີຄົນຖາມວ່າ 你叫什么名字？ ເຮົາກໍຕອບວ່າ 我叫 ແລ້ວເອົາຊື່ຂອງເຮົາມາຕໍ່ຈາກ 叫 ຕົວນີ້ເນາະ. ໂອເຄ ຫຼືວ່າບາງເທື່ອເຂົາເຈົ້າຈະບໍ່ຖາມ 你叫什么名字？ ເຂົາເຈົ້າຈະຖາມວ່າ 你叫什么？ ແບບນີ້ກໍໄດ້ຄືກັນ. ເຮົາກໍສາມາດຕອບວ່າ 我叫李月 ຫຼືວ່າເອົາຊື່ຂອງເຮົາມາແທນໃສ່ນີ້ໄດ້ເລີຍ. ໂອເຄ ອັນນີ້ແມ່ນບົດສົນທະນາຕົວທີໜຶ່ງ. ໂອເຄ ຕໍ່ມາເຮົາມາເບິ່ງບົດສົນທະນາຕົວທີສອງ. 课文二 在教室 在教室 ແປວ່າຢູ່ໂຮງຮຽນ. ຢູ່ໂຮງຮຽນ ບົດສົນທະນາທີສອງນີ້ຢູ່ໂຮງຮຽນ. ແລ້ວກໍເຮົາມາສັງເກດໃນຮູບພາບນີ້ ນັກຮຽນກຳລັງຟັງອາຈານອະທິບາຍບົດຮຽນເນາະ. ແລ້ວເຮົາມາເບິ່ງຄຳສັບກ່ອນ ຈະມີຢູ່ສີ່ຄຳສັບ ຄຳສັບທີຫ້າຫາຄຳສັບທີແປດ. ໂອເຄ ເຮົາມາເບິ່ງນຳກັນ. ຄຳສັບທີຫ້າອ່ານວ່າ 是 是 ແປວ່າເປັນ ແມ່ນ 是 ຫຼືວ່າບາງເທື່ອມັນຈະແປວ່າຄືກໍໄດ້ຄືກັນ 是. ຕໍ່ມາຄຳສັບທີຫົກ 老师 老师 ແປວ່າຄູ ອາຈານ 老师. ຕໍ່ມາຄຳສັບທີເຈັດ 吗 吗 ແປວ່າບໍ່. ຕໍ່ມາຄຳສັບທີແປດ 学生 学生 ແປວ່ານັກຮຽນ 学生 ນັກຮຽນ. ໂອເຄ 好的，大家再跟老师读一遍。好，是 是 老师 老师 吗 吗 学生 学生。好的，读得很好。好的，我们来看课文吧哈。ໂອເຄ ພວກເຮົາມາເບິ່ງບົດສົນທະນານຳກັນຮະ. ບົດສົນທະນາມັນຈະມີ A ມີ B ຄືກັນເນາະ ໃນບົດສົນທະນາທີສອງ. A 你是老师吗？你是老师吗？ B 我不是老师，我是学生。A 你是老师吗？ ແປວ່າ ເຈົ້າເປັນອາຈານບໍ່ ຫຼືວ່າເຈົ້າແມ່ນອາຈານບໍ່? ແລ້ວ B ກໍຕອບວ່າ 我不是老师，我是学生。 ຂ້ອຍບໍ່ແມ່ນອາຈານ ຂ້ອຍແມ່ນນັກຮຽນ ຫຼືວ່າຂ້ອຍບໍ່ແມ່ນອາຈານ ຂ້ອຍເປັນນັກຮຽນ ແບບນີ້ກໍໄດ້ຄືກັນເນາະ. ໂອເຄ 好的，大家再跟老师读一遍课文二。好的，一二三，A。你是老师吗？我不是老师，我是学生。好的，读得很好。好，那我们来看课文三。ໂອເຄ ພວກເຮົາມາເບິ່ງບົດສົນທະນາຕົວທີສາມເນາະ. ໂອເຄ ບົດສົນທະນາທີສາມນີ້ກະ 在学校 ກະຢູ່ໂຮງຮຽນຄືກັນ ຄືກັບ 课文一ເນາະ. ໂອເຄ ເຮົາເບິ່ງຄຳສັບກ່ອນ ຄຳສັບຈະມີຢູ່ໜຶ່ງຄຳສັບ ເປັນຄຳສັບໃໝ່ ແລ້ວກະມີສອງຄຳສັບທີ່ເປັນຄຳສັບເປັນຊື່ສະເພາະເນາະ. ໂອເຄ ເຮົາມາເບິ່ງຄຳສັບທີເກົ້າ 人 人 人 ແປວ່າຄົນ ແປວ່າຄົນ. ແລ້ວເຮົາເບິ່ງຄຳສັບສະເພາະ 中国 中国 ແປວ່າປະເທດຈີນ. ຄຳສັບຕົວທີສາມນີ້ 美国 美国 ແປວ່າປະເທດອາເມລິກາ. ໂອເຄ ໂອເຄ ຫຼັງຈາກເຮົາໄດ້ແລ້ວ ໂອເຄ ເຮົາມາເບິ່ງ 课文 ມັນຈະມີ A ກັບ B ຄືກັນເນາະ ຄືກັບ 课文二 ກັບ 课文一. ໂອເຄ ເຮົາມາເບິ່ງ A 他说你是中国人吗？ B 他说我不是中国人，我是美国人。 A 你是中国人吗？ ເຈົ້າເປັນຄົນຈີນບໍ່ ຫຼືວ່າເຈົ້າແມ່ນຄົນຈີນບໍ່? B 他说我不是中国人， ຂ້ອຍບໍ່ແມ່ນຄົນຈີນ 我是美国人， ຂ້ອຍແມ່ນຄົນອາເມລິກາ ຫຼືວ່າຂ້ອຍເປັນຄົນອາເມລິກາ. 好的 A 你是中国人吗？ B 我不是中国人，我是美国人。好的，这是课文三。好的，大家再跟老师读一遍。A 你是中国人吗？ B 我不是中国人，我是老师。 不是呢。B 我不是中国人，我是美国人。我是美国人。好的，这是课文三。 ໂອເຄ ແລະນີ້ແມ່ນບົດສົນທະນາຕົວທີສາມເນາະ. ໂອເຄ ແລ້ວພວກເຮົາມາເບິ່ງຂໍ້ຕໍ່ໄປເນາະ. 注意 注意 ສິ່ງທີ່ຄວນເອົາໃຈໃສ່ ເຮົາເບິ່ງ 注意 ຂໍ້ທີໜຶ່ງ ແປັບໜຶ່ງ ຂໍ້ທີໜຶ່ງ ເຮົາເບິ່ງ ຂໍ້ທີໜຶ່ງນີ້ເຂົາຈະວ່າ 疑问代词什么 疑问代词什么 ຄຳແທນນາມທີ່ເປັນຄຳຖາມເນາະ 什么 ຄຳນີ້ ເຮົາມາເບິ່ງວ່າເຂົາເຈົ້າຈະໃຊ້ແນວໃດ ເຮົາມາເບິ່ງນຳກັນ. ຢູ່ນີ້ເຂົາເຈົ້າບອກວ່າ 疑问代词什么表示疑问，用在疑问句中可直接做宾语，或者与后接名词性成分一起做宾语。 例如 ທີນີ້ເຂົາເຈົ້າວ່າຄຳແທນນາມທີ່ເປັນຄຳຖາມ 什么 ຄຳນີ້ສະແດງເຖິງຄຳຖາມ ໃຊ້ຢູ່ໃນປະໂຫຍກຄຳຖາມໂດຍກົງນະ ສາມາດເຮັດໜ້າທີ່ເປັນຄຳປະກອບ ຫຼື ທາງຫຼັງສາມາດເອົາສ່ວນປະກອບທີ່ເປັນຄຳນາມມາລວມກັນ ເຮັດໜ້າທີ່ເປັນຄຳປະກອບກໍໄດ້. ຕົວຢ່າງ ເຮົາເບິ່ງນຳກັນຕົວຢ່າງ ໂອເຄ ເຮົາເບິ່ງນຳກັນຕົວຢ່າງເນາະ ແປັບໜຶ່ງ ຕົວຢ່າງທີໜຶ່ງ 你叫什么名字？ 你叫什么名字？ ແລ້ວເຮົາສັງເກດຢູ່ນີ້ 什么 ຄຳນີ້ຈະ ທາງຫຼັງຂອງມັນຈະເປັນ 名字 名字 ເປັນຄຳນາມ ສະນັ້ນ ຢູ່ໃນນີ້ເຂົາເຈົ້າວ່າ ທາງຫຼັງສາມາດເອົາສ່ວນປະກອບທີ່ເປັນຄຳນາມມາລວມກັນ ເຮັດໜ້າທີ່ເປັນຄຳປະກອບ. ໂອເຄ ແລ້ວເຮົາສັງເກດຢູ່ໃນນີ້ 名字 ຈະເປັນຄຳນາມຢູ່ທາງຫຼັງຂອງ 什么 ແລ້ວເອົາລວມກັນເປັນຄຳປະກອບ 叫 ຕົວນີ້ຈະເປັນຄຳກຳມາດ. ໂອເຄ ແລ້ວປະໂຫຍກທີສອງ 这是什么？ 这是什么？ ນີ້ແມ່ນຫຍັງ? 这是什么？ ນີ້ແມ່ນຫຍັງ? ແລ້ວເຮົາສັງເກດ 什么 ຈະເປັນຄຳປະກອບຢູ່ທ້າຍປະໂຫຍກເນາະ 这 ນີ້ 是 ນີ້ເປັນຄຳກຳມາດ 什么 ເປັນຄຳປະກອບ. ໂອເຄ ແລ້ວເຮົາເບິ່ງປະໂຫຍກທີສາມນີ້ 这是什么书？ 这是什么书？ ແປວ່າ ນີ້ແມ່ນປຶ້ມຫຍັງ? ແລ້ວເຮົາສັງເກດທາງຫຼັງຂອງ 什么 ຄຳນີ້ ແມ່ນ 书 ແມ່ນ 书 ປະກອບເຂົ້າກັນເປັນຄຳນາມທີ່ເປັນຄຳປະກອບ. 这是什么书？ ນີ້ແມ່ນປຶ້ມຫຍັງ? ໂອເຄ ອັນນີ້ແມ່ນ 什么 什么 ແປ ປວ່າຫຍັງເນາະ. ເອົາເຕີ ໂອເຄ ແລ້ວພວກເຮົາມາເບິ່ງຂໍ້ຕໍ່ໄປເນາະ. ຂໍ້ທີສອງນີ້ 是字句 ປະໂຫຍກ 是 ປະໂຫຍກ 是. ເຮົາມາເບິ່ງນຳກັນຢູ່ນີ້ ເຂົາເຈົ້າເວົ້າວ່າ 是字句是由是构成的判断句，用于表达人或者事物等等于什么或者属于什么 其否定形式是在在前加上否定副词不 例如 ເຮົາມາເບິ່ງນຳກັນ ແນວນີ້ເຂົາເຈົ້າວ່າ ປະໂຫຍກ 是 ເປັນປະໂຫຍກຕັດສິນທີ່ປະກອບດ້ວຍ 是 ໃຊ້ເພື່ອສະແດງເຖິງຄົນ ຫຼື ເທົ່າທຽມກັບວັດຖຸສິ່ງຂອງ ຫຼືວ່າສິ່ງຂອງໃດໜຶ່ງ ໃນຮູບແບບປະຕິເສດຂອງມັນຄືເຕີມຄຳປະຕິເສດເນາະ ທີ່ເປັນຄຳກິລິຍາວິເສດ 不 ຢູ່ທາງໜ້າຂອງ 是. ຕົວຢ່າງ ເຮົາເບິ່ງນຳກັນ ຕົວຢ່າງຢູ່ນີ້ subject ນະ ກໍຈະເປັນຕົວປະທານ ແລ້ວເຮົາເບິ່ງ 李月 ຈະເປັນຕົວປະທານ ຫຼືວ່າຄຳຕົວຕັ້ງ 是 ຕົວນີ້ຈະເປັນຄຳກຳມາດ ແລ້ວເຮົາຈະໃຊ້ ເວລາທີ່ເຮົາໃຊ້ເປັນຄຳ ເປັນປະໂຫຍກບໍ່ເລົ່າ ເຮົາຈະໃຊ້ 李月是老师 李月ເປັນອາຈານ ຫຼືວ່າແມ່ນອາຈານ. ຕໍ່ມາ 我是美国人 ຂ້ອຍເປັນຄົນອາເມລິກາ. ແລ້ວຕໍ່ມາຮູບແບບປະຕິເສດ 我不是老师 我不是老师 ຂ້ອຍບໍ່ແມ່ນອາຈານ. ເວລານີ້ 不是 ເຮົາສັງເກດ 不 ເປັນຄຳກິລິຍາວິເສດ ເອົາມາວາງໄວ້ຢູ່ທາງໜ້າຂອງຄຳວ່າ 是 ນີ້ ເປັນການປະຕິເສດ 是 我是学生 ເວລາທີ່ເຮົາປະຕິເສດ 我不是学生 ແບບນີ້. ໂອເຄ ອັນນີ້ເປັນປະໂຫຍກຂອງ 是 ປະໂຫຍກທີ່ໃຊ້ 是 ຕົວນີ້ເນາະ. ໂອເຄ ແລ້ວເຮົາມາເບິ່ງຂໍ້ທີສາມ ຂໍ້ທີສາມນີ້ 用吗的疑问句 用吗的疑问句 ແປວ່າປະໂຫຍກຄຳຖາມທີ່ໃຊ້ຄຳວ່າ 吗 ຄຳນີ້. ເຮົາມາເບິ່ງນຳກັນຢູ່ນີ້ ຢູ່ນີ້ເຮົາ 老师 ເພື່ອບໍ່ໃຫ້ເປັນການເສຍເວລາ 老师ຈະອະທິບາຍເປັນພາສາລາວເລີຍເນາະ. ຢູ່ນີ້ ຄຳວ່າຄຳຊ່ວຍຄຳຖາມ 吗 ສະແດງເຖິງນ້ຳສຽງທີ່ຊັກຖາມ ໃຊ້ຢູ່ທ້າຍປະໂຫຍກ ເພື່ອສ້າງເປັນຄຳຖາມ. ຕົວຢ່າງຢູ່ນີ້ ເຮົາມາເບິ່ງນຳກັນ ຕົວຢ່າງຢູ່ນີ້ 你是美国人吗 你是美国人吗 ເຮົາຈະສັງເກດເຫັນວ່າ 吗 ຢູ່ທ້າຍປະໂຫຍກ ແລ້ວເວລາມີ 吗 ປະໂຫຍກທີ່ເຮົາເວົ້ານັ້ນກາຍເປັນຄຳຖາມທັນທີເລີຍ. 你是美国人吗 ເຈົ້າເປັນຄົນອາເມລິກາບໍ ຫຼືວ່າເຈົ້າແມ່ນຄົນອາເມລິກາບໍ? ປະໂຫຍກທີສອງ 你是中国人吗 ເຈົ້າແມ່ນຄົນຈີນບໍ ຫຼືວ່າເຈົ້າເປັນຄົນຈີນບໍ? ປະໂຫຍກທີສາມ 你是老师吗 ເຈົ້າເປັນອາຈານບໍ ຫຼືວ່າເຈົ້າແມ່ນອາຈານບໍ? ແບບນີ້. ສະນັ້ນເວລາທີ່ພວກນ້ອງເຫັນຄຳວ່າ 吗 ຢູ່ທາງທ້າຍປະໂຫຍກ ສະແດງວ່າປະໂຫຍກນັ້ນຈະກາຍເປັນປະໂຫຍກຄຳຖາມທັນທີເລີຍ. ໂອເຄ ການໃຊ້ 吗 ນີ້ມັນຈະງ່າຍໆໜຶ່ງເນາະ. ຫຼືວ່ານອກຈາກນີ້ເຮົາຈະຖາມແນວອື່ນກໍໄດ້. 我是学生 你也是学生吗 ກໍໄດ້ຄືກັນ. ຂ້ອຍເປັນນັກຮຽນ ເຈົ້າເປັນນັກຮຽນຄືກັນບໍ? ແບບນີ້ເນາະ. ໂອເຄ ອັນນີ້ແມ່ນການໃຊ້ຄຳວ່າ 吗 ປະໂຫຍກທີ່ໃຊ້ເປັນຄຳຖາມ ຄຳວ່າ 吗 ນີ້ເນາະ. ໂອເຄ ຕໍ່ມາເຮົາມາເບິ່ງຕົວຕໍ່ໄປ. ຕົວຕໍ່ໄປ 练习 练习ພວກນີ້ 你叫什么名字 你叫什么名字 ຢູ່ນີ້ຂໍ້ທີໜຶ່ງນີ້ 老师ຈະບໍ່ພາເຮົາຮຽນເນາະ ເພາະວ່າເຂົາເຈົ້າໃຫ້ເຮົາອ່ານບົດຮຽນເກົ່າ 课文ຊື່ໆ. ເຮົາເບິ່ງຂໍ້ທີສອງ 根据实际情况回答问题 ໃຫ້ເຮົາຕອບຄຳຖາມເນາະ ຕາມຄວາມເປັນຈິງ ແລະ ຕາມສະຖານະການຄວາມເປັນຈິງຂອງເຮົາເນາະ. ໂອເຄ ເຮົາເບິ່ງນຳກັນຢູ່ນີ້. 你叫什么名字ແປວ່າເຈົ້າຊື່ຫຍັງ? ເຮົາສາມາດຕອບວ່າ 我叫 我叫什么什么 ກໍຂຽນໄປເນາະ. ຕົວຢ່າງ ດຽວ 老师 ຈະຂຽນໃສ່ໃຫ້. 我叫什么 ຖ້າພວກນ້ອງຈະຕອບ ໃຫ້ຕອບແບບນີ້ເນາະ. ດຽວອາຈານປັບຂະໜາດຂອງຕົວອັກສອນກ່ອນ. 我叫 我叫 ຖ້າພວກນ້ອງຈະຕອບ 我叫什么 ພວກນ້ອງກໍຈ້ຳໄປເນາະ. ໂອເຄ ແປັບໜຶ່ງຮະ ກໍຈ້ຳໄປຮະ 我叫什么什么 ແລ້ວກໍຢ່າລືມເດີ ຈ້ຳ 我叫 ເວລາທີ່ເຮົາຕອບເນາະ ເຮົາກໍຕອບແບບນີ້. ຕໍ່ມາຂໍ້ທີສອງ 你是中国人吗? 你是中国人吗? ຢູ່ໃນນີ້ ຖ້າວ່າແມ່ນ ເຮົາກໍຕອບວ່າ 是 ຖ້າວ່າບໍ່ແມ່ນ ເຮົາກໍຕອບວ່າ 我不是中国人 ຫຼືວ່າ 不是 ກໍໄດ້ຄືກັນ. ຖ້າວ່າແມ່ນ ເຮົາກໍຕອບວ່າ 是 是 ແບບນີ້ 是. ຖ້າບໍ່ແມ່ນ ເຮົາຈະຕອບແນວໃດ? ຖ້າບໍ່ແມ່ນ ເຮົາກໍຕອບວ່າ 我 ແປັບໜຶ່ງ 我不是 我不是中国人 我不是中国人 ແບບນີ້ ແລ້ວເຮົາກໍຈ້ຳ ເຮົາຈະຕອບວ່າ 是 ຖ້າເຮົາເປັນຄົນຈີນ ເຮົາວ່າ 是 ຖ້າເຮົາບໍ່ແມ່ນຄົນຈີນ ເຮົາຕອບວ່າ 我不是中国人. ໂອເຄ ຕໍ່ມາ ຂໍ້ທີສາມນີ້ ຂໍ້ທີສາມ 你是美国人吗? 你是美国人吗? ຂໍ້ນີ້ກໍຄືກັນ ຖ້າເຮົາເປັນຄົນອາເມລິກາ ເຮົາກໍຕອບວ່າ 我是 ຖ້າເຮົາບໍ່ແມ່ນຄົນອາເມລິກາ ເຮົາກໍຕອບຄືກັນ. ແຕ່ວ່າຢູ່ໃນນີ້ ເຮົາກໍປ່ຽນຈາກ 中国 ຕົວນີ້ເປັນ 美国 美国 我不是美国人. ຖ້າວ່າບໍ່ແມ່ນໄດ໋ ຖ້າແມ່ນເຮົາກໍຕອບວ່າ 是 ສັ້ນໆ ແບບຕອບສັ້ນໆກໍໄດ້ແລ້ວ. ຕໍ່ມາ ຄຳຖາມທີສີ່ນີ້ເນາະ 你是老师吗? 你是老师吗? ຕົວນີ້ກໍຕອບຄືກັນຮະ ພຽງແຕ່ຖ້າວ່າແມ່ນ ເຮົາກໍຕອບວ່າ 是 ຖ້າບໍ່ແມ່ນ ເຮົາກໍຕອບວ່າ 我不是 ແລ້ວເຮົາເອົາຄຳວ່າ 老师 ໄປຢູ່ທາງທ້າຍເນາະ 老师 ແບບນີ້. ຕໍ່ມາຂໍ້ທີຫ້າ 你是学生吗? ຂໍ້ນີ້ກໍຄືກັນ ຖ້າເຮົາແມ່ນ ເຮົາກໍຕອບວ່າ 是 ຖ້າບໍ່ແມ່ນ ເຮົາກໍຕອບວ່າ 我不是 ຖ້າວ່າແມ່ນ ເຮົາກໍຕອບວ່າ 是 ຖ້າບໍ່ແມ່ນ ເຮົາກໍຕອບວ່າ 我不是学生 我不是学生 ແບບນີ້. ໂອເຄ ອັນນີ້ເປັນການຕອບຂອງແຕ່ລະຂໍ້ເນາະ ແຕ່ລະຂໍ້ຢູ່ໃນນີ້ເນາະ ເປັນການຕອບ. ໂອເຄ ອັນນີ້ຈະເປັນ ເຂົາເຈົ້າຈະຢາກຖາມເຮົາທວນຄືນຊື່ໆເນາະ ວ່າເຮົາຈະຈື່ແບບໃດ ຈະຈື່ໄດ້ບໍ່ເນາະ. ໂອເຄ ແລ້ວເຮົາມາເບິ່ງຕໍ່ໄປ. ໂອເຄ ມາເບິ່ງຂໍ້ທີສາມນີ້ ຂໍ້ທີສາມນີ້ຈະເປັນ 练习ເນາະ ເຮົາມາເບິ່ງນຳກັນ. 用本课新学的语音点和词语描述图片. ເຂົາເຈົ້າເວົ້າວ່າ ຈົ່ງນຳໃຊ້ພາສາ ແລະກະຄຳສັບໃໝ່ທີ່ຮຽນຢູ່ໃນບົດຮຽນ ເພື່ອອະທິບາຍຮູບພາບ ກໍຄືຮູບພາບທີໜຶ່ງ ລາວນີ້ກຳລັງເຮັດຫຍັງ ເຮົາເບິ່ງນຳກັນ. 他叫乔丹 ລາວຊື່ 乔丹 他是什么什么人 ແລ້ວເຮົາມາສັງເກດຢູ່ໃນນີ້ ລາວເປັນຄົນປະເທດຫຍັງ? ສັງເກດ ແນ່ນອນວ່າຕ້ອງເປັນຄົນອາເມລິກາແມ່ນບໍ່? ສະນັ້ນ ເຮົາກໍຕອບໃສ່ນີ້ວ່າ ເຮົາຈະຕອບໃສ່ນີ້ວ່າຫຍັງ? 美国 ແນ່ນອນວ່າຕ້ອງເປັນປະເທດອາເມລິກາແມ່ນບໍ່? ເຮົາຕອບວ່າ 美国 美国 ໂອເຄ ເອົາຄຳວ່າ 美国 ນີ້ມາເຕີມໃສ່ບ່ອນນີ້. ໂອເຄ 美国 ດຽວອາຈານຈະທາສີໃຫ້ພວກນ້ອງໄດ້ເຫັນເນາະ. ແລ້ວເຮົາມາສັງເກດເວລາທີ່ເຮົາເອົາເຕີມ 美国 ໃສ່ຢູ່ນີ້ 他叫乔丹 他是美国人 ລາວຊື່ 喬丹 ລາວເປັນຄົນອາເມລິກາ. ໂອເຄ ແລ້ວມັນຈະສອດຄ່ອງກັບຮູບພາບແລ້ວ. ໂອເຄ ຕໍ່ມາຮູບພາບຕົວທີສອງນີ້ 他叫姚明 他是什什么什么人. ເຮົາສັງເກດຢູ່ນີ້ ໜ້າຕາຂອງລາວມັນຄ້າຍໆຄືຫຍັງ? ແລ້ວກະອີກຢ່າງໜຶ່ງ ເຮົາຢ່າລືມຄຳຖາມທີ່ເຂົາເຈົ້າໃຫ້ມາວ່າ ຄຳສັບໃໝ່ທີ່ຮຽນຢູ່ໃນບົດຮຽນ. ສະນັ້ນ ບົດຮຽນກໍມີ 美国 ກັບ 中国 ແມ່ນບໍ່? ສະນັ້ນ ຮູບພາບນີ້ ຖ້າຖາມເຖິງວ່າເປັນຄົນປະເທດໃດ ແນ່ນອນວ່າຮູບພາບຕົວທີສອງນີ້ຕ້ອງເປັນປະເທດຈີນແມ່ນບໍ່? ສະນັ້ນ ເຮົາກໍວ່າ 中国. ແປັບໜຶ່ງ ດຽວ 老师 ຈະຂຽນໃສ່ເນາະ. ເຮົາກໍຂຽນໃສ່ບ່ອນນີ້ວ່າ 中国 中国 ໂອເຄ 中国. ເວລາເຮົາເຕີມໃສ່ແລ້ວ ເຮົາມາອ່ານນຳກັນຮະ. 他叫姚明 ລາວຊື່ ຢາວໝິງ. 他是中国人 ລາວເປັນຄົນຈີນ ລາວເປັນຄົນຈີນ. ແລ້ວເຮົາກໍໄດ້ປະໂຫຍກ ຫຼືວ່າຄຳເວົ້າທີ່ສົມບູນ. ໂອເຄ ຕໍ່ມາຮູບພາບຕົວທີສາມນີ້ 我不是什么什么 我是学生 我是什么什么人. ໂອເຄ ແລ້ວເຮົາມາສັງເກດ ຂ້ອຍບໍ່ແມ່ນ ບໍ່ແມ່ນອີ່ຫຍັງ ຂ້ອຍແມ່ນນັກຮຽນ ຂ້ອຍແມ່ນອີ່ຫຍັງອີ່ຫຍັງຄົນ ຫຼືວ່າແມ່ນຄົນອີ່ຫຍັງຫຍັງ. ເຮົາມາເບິ່ງ ຢູ່ນີ້ເຮົາຈະເຕີມຫຍັງໃສ່? ແນ່ນອນວ່າເຮົາຕ້ອງເຕີມ 老师 ໃສ່ ເພາະວ່າ 我不是老师 ຂ້ອຍບໍ່ແມ່ນອາຈານ 我是学生 ຂ້ອຍເປັນນັກຮຽນ. 我是 ເປັນຄົນຫຍັງ? ແນ່ນອນວ່າ ຂາວໆນີ້ ເດັກນ້ອຍທີ່ໜ້າຕາຂາວໆນີ້ຕ້ອງເປັນຄົນຈີນຢູ່ແລ້ວ ເພາະວ່າຢູ່ໃນບົດຮຽນນີ້ເຮົາຈະຮຽນກ່ຽວກັບປະເທດຈີນກັບປະເທດອາເມລິກາເນາະ. ສະນັ້ນ ຢູ່ໃນນີ້ຕ້ອງເປັນປະເທດຈີນຢູ່ແລ້ວ. ໂອເຄ ສະນັ້ນ ຕົວນີ້ໃຫ້ເຮົາເຕີມຫຍັງໃສ່? ບ່ອນທີໜຶ່ງນີ້ໃຫ້ເຮົາເຕີມ 老师 ເຂົ້າໄປເນາະ. ໂອເຄ 老师 ເຕີມ 老师 ເຂົ້າໄປ. ແລ້ວຕໍ່ມາ ຕົວວ່າງທີສອງນີ້ເດ ເຮົາເຕີມຫຍັງໃສ່? ແນ່ນອນວ່າເຮົາຕ້ອງເຕີມ 中国 ໃສ່ 中国 中国. ໂອເຄ ແລ້ວເຮົາມາອ່ານນຳກັນ. 我不是老师 我是学生 我是中国人. ແປວ່າ ຂ້ອຍບໍ່ແມ່ນອາຈານ ຂ້ອຍແມ່ນນັກຮຽນ ຂ້ອຍເປັນຄົນປະເທດຈີນ ຫຼືວ່າຂ້ອຍແມ່ນຄົນຈີນ ບໍ່ແມ່ນຄົນປະເທດຈີນເນາະ. ຂ້ອຍແມ່ນຄົນຈີນ ຫຼືວ່າຂ້ອຍເປັນຄົນຈີນ ແບບນີ້ເນາະ. ໂອເຄ ອັນນີ້ເປັນຮູບພາບທີສາມ. ແລ້ວເຮົາມາເບິ່ງຮູບພາບທີສີ່ ຮູບພາບທີສີ່ ຮູບພາບທີສີ່ 我是什么什么 我不是学生 我是什么什么人. ຂໍ້ນີ້ກໍຄືກັນ ຄືກັນ 我不是学生 ສະແດງວ່າຕົວທີໜຶ່ງນີ້ 我是老师 ເພາະວ່າພວກນ້ອງກໍເຫັນລາວກຳລັງອະທິບາຍບົດຮຽນແມ່ນບໍ່? ແນ່ນອນວ່າຕ້ອງເປັນອາຈານ. ສະນັ້ນເຮົາເອົາຄຳວ່າ 老师 ນີ້ມາເຕີມໃສ່ 我是老师 我是老师 ໂອເຄ 我是老师 我不是学生 我是 ລາວເປັນຄົນຫຍັງ? ແນ່ນອນວ່າເປັນຄົນປະເທດໃດ? ເຮົາກໍເບິ່ງວ່າ ແນ່ນອນວ່າຕ້ອງເປັນປະເທດອາເມລິກາແມ່ນບໍ່? ເປັນຄົນອາເມລິກາ ສະນັ້ນເຮົາເອົາປະເທດອາເມລິກາມາເຕີມໃສ່ຮະ. ໂອເຄ ປະເທດອາເມລິກາ ເອົາມາເຕີມໃສ່ຢູ່ໃນນີ້. ໂອເຄ ແລ້ວເຮົາກໍໄດ້ຄຳຕອບແລ້ວ. ແລ້ວເຮົາມາອ່ານນຳກັນ. 我是老师 ຂ້ອຍເປັນອາຈານ. 我不是学生 ຂ້ອຍບໍ່ແມ່ນນັກຮຽນ. 我是美国人 ຂ້ອຍເປັນຄົນອາເມລິກາ. ໂອເຄ ແລະ ອັນນີ້ກໍແມ່ນ 練習 ຂໍ້ທີສາມເນາະ. ການອະທິບາຍໃຫ້ມັນ ອະທິບາຍຮູບພາບໃຫ້ມັນສອດຄ່ອງກັນກັບປະໂຫຍກທີ່ເຂົາເຈົ້າໃຫ້ມານີ້ເນາະ. ໂອເຄ ຢູ່ໃນຂໍ້ທີສາມນີ້ ເຮົາຈະໝົດພຽງເທົ່ານີ້ເນາະ ແລ້ວກໍຍັງຂໍ້ຕໍ່ໄປເນາະ. ໂອເຄ ຕໍ່ໄປ ດຽວຂໍ້ຕໍ່ໄປນີ້ ດຽວ 老师 ຈະມາສອນເປັນ EP ຕໍ່ໄປເນາະ. ສ່ວນວ່າ EP ນີ້ ເຮົາຈະມາຮຽນຮອດຂໍ້ທີສາມ 練習 ຂໍ້ທີສາມນີ້ເທົ່ານັ້ນເນາະ ເພາະວ່າ 老师 ກໍຄາວຽກແດ່. ໂອເຄ ແລ້ວຖ້ານ້ອງໆບໍ່ເຂົ້າໃຈບ່ອນໃດ ກໍສາມາດຄອມເມັນມາ ມາຖາມໄດ້ເນາະ. ແລ້ວກະບ່ອນໃດທີ່ 老师 ອະທິບາຍຜິດພາດ ຫຼືວ່າມີສຽງທີ່ວ່າ ອອກສຽງທີ່ວ່າບໍ່ຖືກຕ້ອງ ກະຕ້ອງຂໍອະໄພເນາະ. ແລ້ວກະຖ້າຍັງຄາບ່ອນໃດກະສາມາດຄອມເມັນມາຖາມໄດ້ເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບ EP ຕໍ່ໄປເນາະ. ໂອເຄ ແລ້ວສຳລັບມື້ນີ້ 老师 ຈະຂໍລານ້ອງໆທຸກຄົນໄປກ່ອນ ແລ້ວພວກເຮົາຈຶ່ງພົບກັນໃໝ່ ທຸກໆມື້ວັນສຸກ ວັນເສົາ ແລະ ວັນອາທິດເນາະ. 好的，大家再见。